ຊ່ວງນີ້ເຮົາກະຊິເຫັນແບບການຄາດຕະກຳເກີດຂຶ້ນຢູ່ເລື້ອຍໆ ໂດຍສະເພາະຢູ່ປະເທດລາວເຮົາເນາະ. ເຊິ່ງມື້ວານນີ້ກະມີການຄາດຕະກຳ ຂ້າຫັນສົບເນາະທຸກຄົນ. ປາດ ຈິດໃຈເຮັດດ້ວຍຫຍັງເນາະ, ຈິດໃຈນີ້ໂຫດຫ້ຽມອຳມະຫິດສຸດໆເນາະທຸກຄົນ. ອັນບໍ່ຖືກໃຈໜ້ອຍໜຶ່ງກະຕີກະຂ້າກັນເນາະ. ຄົນຊຸມື້ນີ້ນະ ບອກເລີຍວ່າຄັນເຈົ້າມາຂ້າກັນ ມາຕີກັນຢູ່ປະເທດໄທນີ້ ມັນຊິເປັນຄືເຄສນີ້ແຫຼະເນາະ. ບໍ່ເກີນມື້ໜຶ່ງເຈົ້າກໍຊິຖືກຈັບເລີຍຢູ່ປະເທດໄທນີ້ເນາະ. ຕຳຫຼວດເຂົາເກັ່ງເນາະ, ມື້ດຽວນີ້ເຂົາຮູ້ເລີຍວ່າໃຜເປັນຄົນຂ້າເນາະ. ສຸດຍອດແຮງ, ຂ້ອຍຊື່ນຊົມຕຳຫຼວດໄທເນາະທຸກຄົນ. ເຊິ່ງຄົນລາວນີ້ນະເນາະ, ຂ້ອຍວ່າຄົນລາວນີ້ນິໄສຈິດໃຈເນາະ ປ່ຽນໄປຫຼາຍຢ່າງເນາະ, ບໍ່ຄືແຕ່ກ່ອນນະ. ມັນກໍເກີດຈາກການສຶກສານີ້ແຫຼະເນາະທຸກຄົນ. ການສຶກສາໂຄດສຳຄັນ, ຄົນບໍ່ຮຽນໜັງສືເນາະ, ຈິດໃຈຄົນທີ່ເຂົາຮຽນໜັງສືກັບຄວາມຮູ້ຄວາມສາມາດຄົນທີ່ເຂົາຮຽນໜັງສືກັບຄົນທີ່ເຂົາບໍ່ຮຽນນີ້ນະ ມັນບໍ່ຄືກັນເນາະທຸກຄົນ. ມັນຄົນລະແບບເນາະ, ຄວາມຄິດຄວາມອ່ານອີ່ຫຍັງຕ່າງໆເນາະ. ບາງຄົນນີ້ຄິດໄດ້ວ່າ ໂອ້ຍ ບໍ່ຮຽນໜັງສືຂ້ອຍກໍມີວຽກເຮັດເນາະ, ມາເຮັດວຽກຢູ່ໄທ ເຮັດງານຢູ່ໄທ. ນີ້ແຫຼະຄວາມຄິດຂອງຄົນລາວເຮົາເນາະ, ມັນຂັດແຍ່ງກັບປະເທດທີ່ເຂົາຈະເລີນ, ປະເທດທີ່ເຂົາພັດທະນາ ເຂົາຈະໃສ່ໃຈເລື່ອງການສຶກສາເປັນຫຼັກເນາະ. ທຸກສິ່ງທຸກຢ່າງນີ້ນະ ມັນກໍເກີດຂຶ້ນຍ້ອນລັດຖະບານນີ້ແຫຼະເນາະ. ເພາະວ່າຄົນບໍ່ມີວຽກເຮັດ ຈົບມາກໍບໍ່ມີງານເຮັດ, ບໍ່ມີວຽກເຮັດງານທຳ, ເຂົາກໍໜີອອກນອກປະເທດເນາະ. ຖ້າຫາກປ່ອຍປະລະເລີຍນີ້ ທຸກຄົນຄິດເບິ່ງເນາະ, ປ່ອຍປະລະເລີຍ ປະເທດເຮົາມັນຍັງເຫັນເອຟເຟັກ ເຫັນຜົນສ່ຳນີ້ເນາະ. ໃນຊ່ວງທີ່ໂລກທາງນອກນີ້ມັນເກີດວິກິດເນາະ, ລາວນີ້ໜັກເນາະ, ໜັກຄູນສອງໄປເນາະ. ຖ້າຫາກມັນເປັນແບບນີ້ໄປເລື້ອຍໆ ທຸກຄົນຄິດເບິ່ງວ່າຄົນລາວເຮົານີ້ນະ, ສັງຄົມລາວເຮົາເນາະ, ມັນຊິໜ້າຢູ່ບໍ່? ມັນຊິເປັນຕາຢູ່ບໍ່ທຸກຄົນ? ຂ້າແກງກັນຄືໝູຄືໝາຄືໄກ່ນີ້ເນາະ. ເຫັນສະພາບແລ້ວຂຽວກໍ ໂອ້ ເຫັນທີແລກຄິດວ່າເປັນຄົນໄທໄດ໋, ບໍ່ແມ່ນເນາະ. ເບິ່ງຂ່າວດີໆ ໂອ້ ຄົນລາວຂ້າກັນຢູ່ປະເທດໄທ, ຫຶງຫວງກັນ. ຈິດໃຈເຮັດດ້ວຍຫຍັງເນາະ? ຢູ່ລາວເຮົາ ສອງສາມມື້ມານີ້ເຫັນແຕ່ຂ່າວຂ້າກັນເລີຍທຸກຄົນ, ຄາດຕະກຳກັນເນາະ. ຢູ່ສະຫວັນນະເຂດເນາະ, ຢູ່ທີ່ແຂວງບໍ່ແກ້ວເນາະ, ແລ້ວກໍມາຢູ່ທີ່ປະເທດໄທ. ກ່ອນໜ້ານັ້ນກໍມີອີກ, ຄືເຫັນຢູ່ເລື້ອຍໆ ຂ້າກັນນີ້ນະ. ມັນເປັນຫຍັງເນາະ ສັງຄົມບ້ານເຮົານີ້? ທຸກສິ່ງທຸກຢ່າງເນີ້ຍທຸກຄົນ, ຖ້າຫາກເຮົາປ່ອຍປະລະເລີຍນີ້ນະ, ທຸກຄົນຄິດເບິ່ງແມ້ວ່າເຮົາຊິຢູ່ໄດ້ບໍ່ເນາະ? ຄັນເຮົາໄປຢູ່ໃສມັນກໍຊິລຳບາກເນາະ, ເຮົາກໍຊິໄດ້ແບບທຸກຍາກລຳບາກຄືເກົ່າເນາະ. ຄວາມຄິດຄວາມອ່ານເຮົາ, ຄວາມຄິດເນາະ, ເຮົາໄປຢູ່ໃສ ຖ້າເຮົາຍັງຄິດບໍ່ໄດ້ເນາະ, ການພັດທະນາຝີມືອີ່ຫຍັງຕ່າງໆ, ທັກສະຂອງເຮົາຫັ້ນນະ, ບໍ່ວ່າເຈົ້າຊິໄປເຮັດວຽກຢູ່ໃສເນາະ, ເຮັດວຽກຢູ່ຕາມຮ້ານອາຫານ, ໂຮງຈັກໂຮງງານ, ເຈົ້າເຮັດບໍ່ເປັນ, ເຮັດນີ້ບໍ່ເປັນ, ບໍ່ມີຄວາມສາມາດພໍເນາະ, ເຂົາກໍບໍ່ຮັບເຈົ້າ, ເຈົ້າກໍເຮັດບໍ່ໄດ້ຄືເກົ່າເນາະ. ເຂົາເອີ້ນວ່າແຮງງານບໍ່ມີທັກສະເນາະ, ໄປຢູ່ໃສເຂົາກໍບໍ່ຢາກເອົາ.